ຢ່າຊິໂຕໃຜໂຕມັນ, ຢ່າຊິພວກໃຜພວກມັນ, ໃຫ້ເປັນນ້ຳໜຶ່ງໃຈດຽວ ພາຍໃຕ້ລາຊະວົງລ້ານຊ້າງຮົ່ມຂາວ, ສະແຫວງຫາຄວາມສະຫງົບສຸກ, ສະແຫວງຫາສັນຕິພາບ, ສະແຫວງຫາປະຊາທິປະໄຕ, ສະແຫວງຫາເສລີພາບ ດ້ວຍການນຳພາຂອງລາຊະວົງລ້ານຊ້າງຮົ່ມຂາວ ພີ່ນ້ອງ ເທົ່ານັ້ນ. ກ້າບໍ່? ພອນສະຫວັນ ພອນພິລົມ ກ້າຢູ່ບໍ່? ຕອບແມ້ ຂຽນແມ້. ໂຕຂຽນດ່າຂຽນຕອບເຮົາຢູ່ໃນອັນນັ້ນນະ ໂຕຂຽນເດ້. ເຂົ້າມາຢູ່ນີ້ໂຕບໍ່ກ້າຂຽນແມ່ນບໍ່? ສະບາຍດີເກີມ ສະບາຍດີເບິດທຸກທ່ານເດີພີ່ນ້ອງ. ຄວາມຈິງ ຄົນລາວເຮົາບໍ່ຕ້ອງເຮັດຫຍັງ, ບໍ່ຕ້ອງເຮັດຫຍັງ, ມີແຕ່ເອົາໃຈ ເອົາຄວາມສາມັກຄີມາເປັນໜຶ່ງດຽວ. ໃນເມື່ອເປັນໜຶ່ງດຽວແລ້ວ ການຕັດສິນໃຈຈາກຂັ້ນລະດັບການເມືອງ ຄືລາຊະວົງລ້ານຊ້າງຮົ່ມຂາວ, ລະດັບເຮັດວຽກງານຄືພວກຂ້າພະເຈົ້ານີ້ ເຫັນບໍ່ລະ? ອັກຕິບ ແຂງຂັນ ມີຈຸດຢືນ ກ້າຫານ, ບໍ່ຕ້ອງຢ້ານພວກຄວາຍອັນນີ້ນະ, ບໍ່ຕ້ອງຢ້ານ. ສ່ວນພວກທີ່ຂ້າລູກຂ້າຫຼານນີ້ນະ ຖ້າຂ້າພະເຈົ້າລະດົມທຶນນັ້ນ ບອກວ່າເອົາ 100,000 ໂດລາ, 100,000 ໂດລາຕາຍບໍ່? ຕາຍ, ຄັນຢາກເຮັດແບບນັ້ນນະ ບໍ່ຍາກ. ແຕ່ຂ້າພະເຈົ້າບໍ່ເຄີຍຄິດເລີຍ, ບໍ່ເຄີຍຄິດເລີຍ. ຖ້າເບິ່ງພວກມັນດູ ທະຫານເດັກນ້ອຍນະ ລູກນ້ອງຂອງພວກບັກທອງລຸນ, ໝາພານບັກທອງລຸນ ຢາກສ້າງຜົນງານວ່າຕົວເອງນີ້ເກັ່ງ, ຕົວເອງຮັກຊາດ. ໄປເອົາບ່າວໝໍແຄນ, ໂອ້ຍ ບ່າວໝໍແຄນມັນຊິຈັກປົກປ້ອງຕົວເອງອີ່ຫຍັງ? ກໍຄົນບໍ່ເຕັມ. ມັນບໍ່ແມ່ນຄົນເຕັມ 100% ໃນບ່າວໝໍແຄນນະ. ຂ້າພະເຈົ້າຟັງຄວາມເວົ້າສອງສາມບາດ ຂ້າພະເຈົ້າບໍ່ຟັງເລີຍ. ມັນກໍເຮັດໄປຕາມ ມັນເຮັດຄອນເທັນ, ໄປກິນເຂົ້າມັນກໍເຮັດຄອນເທັນ, ໄປຖ່າຍຝາມັນກໍເຮັດຄອນເທັນ, ໄປເຮັດຫຍັງມັນກໍເຮັດຄອນເທັນ, ເຮັດຕັ້ງແຕ່ໄປໃກ້ຊາຍແດນ ໂອ້ຍ ຊິໄປໄທກໍບໍ່ມີບັດ ຈັ່ງຊັ້ນຈັ່ງຊີ້ ມັນເຮັດຄອນເທັນ. ຂ້າພະເຈົ້າກໍເບິ່ງ, ແຕ່ມັນບໍ່ໄດ້ໝາຍຄວາມວ່າມັນເປັນນັກຕໍ່ສູ້, ບໍ່ແມ່ນ, ບໍ່ແມ່ນເດີພີ່ນ້ອງເດີ, ບໍ່ແມ່ນ. ແຕ່ປານນັ້ນມັນຂ້າຄົນຜູ້ໃດທີ່ເວົ້າຕ່າງມັນຫັ້ນນະ. ຕັ້ງແຕ່ມັນເຂົ້າມານີ້ນະ, ຕອນຂ້າພະເຈົ້າຢູ່ກໍເປັນຜັກເປັນປາແລ້ວ ມັນເອົາໄປນະ. ຂ້າພະເຈົ້າຕັດສິນໃຈໜີກໍຍ້ອນວ່າຂ້າພະເຈົ້າເຫັນ ມັນເອົາຄົນໄປຂີ້ໃສ່ກະບັງໄມ້ຟາງ, ມັນເອົາຄົນໄປຂັງລືມ, ມັນໄປໄວ້ດອນທ້າວດອນນາງ, ສະຫວັນນະເຂດ ມັນໄປໄວ້ອັນຢູ່ນາບໍ່, ຢູ່ຊາຍແດນ ມັນເອົາໄປໄວ້, ຢູ່ແກ້ງຄັນ, ຢູ່ເຊໂປນເມືອງພີນ ມັນເອົາໄປໄວ້. ຂ້າພະເຈົ້າເຫັນເບິດ, ຂ້າພະເຈົ້າໄປເຫັນໝົດ. ມັນທໍລະມານຄົນພວກນີ້ນະ. ມັນຄິດວ່າມັນບໍ່ແມ່ນລາວເດ້, ເຫັນບໍ່? ພວກນີ້ມັນບໍ່ແມ່ນລາວ, ມັນບໍ່ໄດ້ສົນໃຈລາວ, ມັນຊິເອົາແກວມາຢູ່, ໃຫ້ລາວຕາຍໝົດ ແລ້ວມັນຊິເອົາແກວມາ, ໃຫ້ລາວຕາຍໝົດ ມັນຊິເອົາເຈັກມາ, ພວກຫ່ານີ້ ພວກຕາຍດັບຕາຍວາຍອັນນີ້ນະ. ຂ້າພະເຈົ້າບໍ່ແມ່ນດ່າເກັ່ງເດ້ພີ່ນ້ອງ. ຄັນຂ້າພະເຈົ້າມີປືນ ຂ້າພະເຈົ້າຈະບໍ່ດ່າ. ຄັນຂ້າພະເຈົ້າເປັນທະຫານ ມີກອງທັບ ຂ້າພະເຈົ້າຊິບໍ່ດ່າ. ແຕ່ວ່າຕອນນີ້ອາວຸດຂອງຂ້າພະເຈົ້າຄືຄວາມດ່າ. ຂໍໂທດນຳພີ່ນ້ອງໄວ້ກ່ອນ. ຂໍໂທດນຳພີ່ນ້ອງໄວ້ກ່ອນ. ບໍ່ແມ່ນຂ້າພະເຈົ້າດ່າເກັ່ງ. ຕັ້ງແຕ່ເກີດມານີ້ນະ ຂ້າພະເຈົ້າບໍ່ໄດ້ເປັນຄົນແບບນີ້ໃດ໋. ຄາແຣັກເຕີຂອງຂ້າພະເຈົ້າບໍ່ເປັນຄົນແບບນີ້. ແຕ່ວ່າເວລາຂ້າພະເຈົ້າຕໍ່ສູ້ແລ້ວ ຂ້າພະເຈົ້າຕ້ອງໃຊ້ໝັດມວຍທຸກຢ່າງ. ນີ້ ຕ້ອງເຮັດທຸກຢ່າງ. ຄັນຊິມານ້ອມແນມນີ້ ມັນເປັນໄປບໍ່ໄດ້ດອກ ການຕໍ່ສູ້ນະ. ບໍ່ມຶງກໍກູເທົ່ານັ້ນ. ດັ່ງນັ້ນ ພີ່ນ້ອງບໍ່ຕ້ອງຫ່ວງ, ເກີດມາຊາດດຽວ, ເກີດມາເປັນຄົນຊາດດຽວ, ຂ້າພະເຈົ້າອຸທິດຕົນເພື່ອຊາດ ເພື່ອແຜ່ນດິນ ເພື່ອລູກຫຼານໃນບ້ານເມືອງ, ເພື່ອພໍ່ແມ່ພີ່ນ້ອງໃນປະເທດ. ນີ້ແຫຼະ ແມ່ນແລ້ວ, ຕອນນີ້ມັນຫວັ່ນໄຫວແລ້ວ. ມັນຫວັ່ນໄຫວແລ້ວ ເພາະຂ້າພະເຈົ້ານີ້ ຄວາມພິກໄຫວຂອງຂ້າພະເຈົ້າເໜືອກວ່າພວກມັນ. ອີກບໍ່ນານ, ອີກບໍ່ນານ ພີ່ນ້ອງຕ້ອງອົດທົນ ແລ້ວເບິດປະເທດໃຫ້ພ້ອມໃຈເດີ. ຖ້າຂ້າພະເຈົ້າຍັງມີຊີວິດຢູ່ນີ້ນະ ພວກທ່ານຕ້ອງເປັນໃຈແບັກອັບຂ້າພະເຈົ້າ, ບໍ່ຕ້ອງເຮັດຫຍັງ, ບໍ່ຕ້ອງເວົ້າຫຍັງ. ບໍ່ຕ້ອງເຮັດຫຍັງ, ມີແຕ່ລວມໃຈກັນ ເປັນນ້ຳໜຶ່ງໃຈດຽວສາມັກຄີ. ບໍ່ຕ້ອງອອກມາເວົ້າມາວ່າ, ບໍ່ຕ້ອງມາເຮັດຄລິບເຮັດເຄິບ ປ່ອຍມັນມາຈັບໄປຂ້າຫັ້ນນະ. ບໍ່ຕ້ອງເຮັດ, ຂ້າພະເຈົ້າບອກແລ້ວ. ມີແຕ່ວ່າຟັງ, ຟັງແລ້ວເຂົ້າໃຈ, ລໍເວລາເທົ່ານັ້ນ. ຮອດເວລາຂອງພວກເຮົານີ້ເຢິກວ່າຊັ້ນ, ຢຽບໃຫ້ລຽບ. ມຶງບໍ່ໜີເຜົາ. ຮອດເວລານະ ບັກທອງລຸນຈັບມາ, ຂ້າພະເຈົ້າຊິຕັບຫູມັນສອງຂະໝັບຫັ້ນນະ. ຕອນມັນເຖົ້ານີ້ແຫຼະ ມັນເປັນແນວໃດ? ມັນຄິດວ່າມັນເປັນເທວະດາຫວາ? ມັນຄິດວ່ານີ້ມັນລອດຈາກທຸກສິ່ງທຸກຢ່າງຫວາ? ມັນຄິດວ່າມັນສູນເສຍແຕ່ມັນຜູ້ດຽວຫັ້ນຫວາ? ຄົນອື່ນເຂົາບໍ່ໄດ້ເຮັດຫຍັງໃຫ້ມັນ. ມັນເປັນເສິກກັບອາເມລິກາ. ມັນເປັນເສິກກັບແກວ ມັນບໍ່ໄດ້ເປັນເສິກກັບປະຊາຊົນລາວ. ມັນຊິມາໂທດເຮົາຫວາ? ເຮົາວ່າໄປຖິ້ມລະເບີດໃສ່ມັນ ເຮົາມີປັນຍາວ່າໄປຖິ້ມລະເບີດໃສ່ມັນ? ພວກໝາສີ່ແມ່ມັນນີ້ນະ ປະຊາຊົນລາວມີປັນຍາວ່າໄປຖິ້ມລະເບີດໃສ່ມັນ? ຖາມແດ່ ມຶງເຮັດສົງຄາມ ມຶງຢາກໄດ້ສົງຄາມ ມຶງກໍໄປເບິ່ງຣັດເຊຍຕິ ມັນຕາຍ ມັນຕາຍເປັນລ້ານພຸ້ນ. ຍ້ອນມາເຮັດຫຍັງ? ມາເຮັດສົງຄາມ. ສົງຄາມນີ້ບໍ່ເພິ່ນກະໂຕແຫຼະ ແມ່ນບໍ່ລະ? ເຈົ້າຊິໄປໂທດໃຜ? ເຈົ້າມັກສົງຄາມ. ເຈົ້າຊີວິດລາວເພິ່ນກໍບໍ່ໄດ້ມັກສົງຄາມ. ເພິ່ນເຊັນສັນຍາສາມເທື່ອເພື່ອສັນຕິພາບ. ເຕົ້າລວມລາວສາມຄັ້ງເພື່ອສັນຕິພາບ. ເພິ່ນບໍ່ໄດ້ປະກາດສົງຄາມໃດເນາະ. ເພິ່ນປະກາດມີແຕ່ສັນຕິພາບ ປະກາດເປັນກາງ. ຍາມແທນທີ່ຊິຕໍ່ສູ້ ຕອນພວກມັນ 1975 ເພິ່ນກໍວ່າບໍ່ໃຫ້ຕໍ່ສູ້ ໃຫ້ເຈລະຈາກັນ ເພື່ອຄວາມໝັ້ນອົກໝັ້ນໃຈ ກິນນ້ຳສາບານນຳກັນ ກິນນ້ຳສາບານຢູ່ວັດອົງຕື້. ຜູ້ໃດທໍລະຍົດ ຜູ້ໃດຂີ້ຄົດ ໃຫ້ມັນຕາຍດັບເຈັດຊົ່ວໂຄດ. ເຫັນບໍ່? ເພິ່ນບໍ່ໄດ້ເຮັດຕໍ່ສູ້ໃດ. ນາຍພົນນາຍພັນຢາກຕໍ່ສູ້ ນາຍພົນວັງປາວຢາກຕໍ່ສູ້ ເພິ່ນກໍວ່າຫ້າມບໍ່ຕໍ່ສູ້. ຜູ້ໃດບໍ່ຢາກຢູ່ນັ້ນໃຫ້ໜີ. ສຸວັນນະພູມມາບອກຈັ່ງຊັ້ນ. ດັ່ງນັ້ນນາຍພົນນາຍພັນເພິ່ນກໍປົດອາວຸດ. ແຕ່ວ່າສຸດທ້າຍແລ້ວມັນເອົາໄປຂ້າ ມັນຂ້າຄົນປົດອາວຸດ ພີ່ນ້ອງ. ໃນສົງຄາມສະໜາມລົບຢູເຄຣນກັບຣັດເຊຍ ເຂົາຍົກທຸງຂາວຍົກມືຂຶ້ນແລ້ວ ມັນກະຈັບ ມັນກະປ່ອຍ ພີ່ນ້ອງ ແລ້ວກະແລກສະເລີຍກັນເບິດ ບໍ່ມີໂທດການເມືອງອີ່ຫຍັງ. ສົງຄາມ ຊັ້ນຊິວ່າສົງຄາມບໍ? ຂະໜາດຈັບໃນສະໜາມລົບ ເຂົາກໍຍັງບໍ່ໄດ້ຂ້າ ເຂົາກໍຍັງສັກຢາໃຫ້ ເຂົາກໍຍັງປົວແຜບາດແຜໃຫ້ ພີ່ນ້ອງ. ອັນນີ້ຄົນບໍ່ໄດ້ເຮັດຫຍັງ ພີ່ນ້ອງ. ຄົນປົດອາວຸດແລ້ວນະ ມັນຍັງເອົາໄປຂ້າວ່າແກ້ແຄ້ນ. ພວກນີ້ນະ ຂ້າພະເຈົ້າຈະບໍ່ມີວັນອະໄພມັນເລີຍ. ຕົວຢ່າງບັກທອງລຸນ ບັກຄຳໄຕ ບັກສອນໄຊ ບັກບຸນຍັງ ບັກຈຸມມາລີ ພວກນີ້ນະບໍ່ຕ້ອງອະໄພມັນ ພີ່ນ້ອງ. ເຈັດຊົ່ວໂຄດ ລູກຫຼານມັນກໍບໍ່ຕ້ອງອະໄພ. ຕະກຸນນີ້ນະ ບໍ່ຕ້ອງອະໄພຕະກຸນນີ້ນະ ເບິດຕະກຸນຄັນມາເປັນແບບນີ້ນະ. ແຕ່ກ່ອນຂ້າພະເຈົ້າຍັງບອກວ່າ ຄັນມັນລົງໄປແລ້ວ ເກີດຫຍັງຂຶ້ນມາ ເຮົາກໍຍັງ ລູກຍັງຫຼານມັນກໍຍັງໃຫ້ມັນຢູ່ ແຕ່ບໍ່ໃຫ້ຫຼິ້ນການເມືອງ. ແຕ່ຕໍ່ໄປນີ້ເຮົາຊິກວາດລຽບ ກວາດໃຫ້ລຽບ. ຕະກຸນພວກນີ້ນະ ບໍ່ຈັບ ກວາດເລີຍ ລ້າງເລີຍ ລ້າງບາງ ມັນຈັ່ງຊິໄດ້. ເອົາແບບນັ້ນມັນຈັ່ງຊິໄດ້. ມັນມັກແບບນັ້ນຕິ ມັນບໍ່ມັກຄວາມດີຕິ ມັນບໍ່ແມ່ນມະນຸດເດ້ພວກນີ້ນະ. ມັນແມ່ນຜີແມ່ນເຜດ ມັນແມ່ນຍັກກຸມພັນ ມັນແມ່ນຍັກຜີຍະວາຍເດ້ພວກນີ້ນະ ແມ່ນຜີປອບເດ້ພວກນີ້ນະ. ເວົ້າຄວາມດີກັບມັນບໍ່ໄດ້ດອກ. ຂ້າພະເຈົ້າເວົ້າຄວາມດີມາເປັນ 10 ປີແລ້ວ ແຕ່ມັນນີ້ເອົາອາວຸດໄດ້ເວົ້າກັບເຮົາໄດ໋. ມັນເຂັ່ນຂ້າລູກຫຼານເຮົາໄດ໋. ຂ້າພະເຈົ້າຄິດແລ້ວຄິດອີກ ຊິເອົາບໍ່ຄວາມຮຸນແຮງນີ້ນະ? ບໍ່ຢາກເຮັດແບບພວກຕາລີບານ ບໍ່ຢາກເຮັດແບບພວກໄອຊິສ ບໍ່ຢາກເຮັດແບບພວກອັນຮາມາສ. ຂ້າພະເຈົ້ານີ້ຢາກອັນນ່າ peace and love ວ່າຊັ້ນໄປ. ຢາກສັນຕິພາບວ່າຊັ້ນໄປ ຄວາມໝາຍນີ້ນະ. ຢາກປະຊາທິປະໄຕແບບນຸ້ມນວນ ແຕ່ເປັນໄປບໍ່ໄດ້. ກັບໂຈນພວກນີ້ເປັນໄປບໍ່ໄດ້ພີ່ນ້ອງ ຄືຊິເປັນໄປໄດ້ຍາກ ຕາມຄິດແລ້ວເປັນໄປໄດ້ຍາກ. ຢ່າລືມເດ້ ຖ້າຂ້າພະເຈົ້າເລືອກທາງຮຸນແຮງນີ້ນະ ມັນເລື່ອງໃໝ່ໄປເດ້ ມັນເປັນເລື່ອງໃໝ່ເດ້ພີ່ນ້ອງ. ມັນເປັນເລື່ອງໃໝ່ເດີ ຢ່າໃຫ້ມັນເປັນຈັ່ງຊັ້ນເດີ. ຂ້າພະເຈົ້າຍັງມີຄວາມອົດຢູ່ເດີ. ເພາະວ່າເປັນຫຍັງຈັ່ງອົດ? ເພາະຂ້າພະເຈົ້າຍັງຄິດວ່າມະຫາອຳນາດນີ້ ເຂົາໄປເສັ້ນທາງນີ້. ຖ້າມັນໝົດປະຕູແລ້ວນະພີ່ນ້ອງ ມັນກໍຈຳເປັນໃຊ້ອາວຸດແຫຼະ ຕ້ອງແມ່ນອາວຸດປາກແຫຼະພີ່ນ້ອງ. ປາກບໍ່ປາກແລ້ວບາດນີ້ ມີແຕ່ອາວຸດແລະປາກ. ທຳລາຍແລ້ວບາດນີ້ ລ້າງກັນແລ້ວບາດນີ້ນະ. ມັນຊິໄປແບບນັ້ນເດ້ ຕໍ່ໄປປະເທດລາວອາດຊິເປັນຈັ່ງຊັ້ນເດ້. ຄົນລາວນີ້ສຸດວ່າໃຈດີ ສຸດວ່າຊາວເປັນຊາວພຸດແຫຼະ ສຸດວ່ານົບມືຊາຢ້ານບາບ ຢ້ານບຸນ ຢ້ານຄຸນ ຢ້ານໂທດ ຄົນລາວນີ້ນະ. ແຕ່ຕໍ່ໄປນີ້ມັນອາດຈະບໍ່ມີແລ້ວເດ້ ບາບບຸນຄຸນໂທດນີ້ນະ. ຜູ້ໃດເກັ່ງຜູ້ໃດຢູ່ໃດ໋ ມັນຊິເປັນຈັ່ງຊັ້ນຕິ? ເຮືອນບັກທອງລຸນ ເຮືອນບັກສອນໄຊ ຢູ່ໃສກໍຊິວອດວາຍເພມ້າງເບິດຕິ? ມັນຊິເປັນຈັ່ງຊັ້ນເດ້ຕໍ່ໄປນະ. ພີ່ນ້ອງເອີຍ ຄິດເບິ່ງດີໆເດ້. ເຮົານີ້ຫຼີກລ່ຽງຄວາມຮຸນແຮງແມ່ນບໍ່ລະ? ເຮົານີ້ຫຼີກລ່ຽງສົງຄາມແມ່ນບໍ່ລະ? ແຕ່ວ່າມັນນີ້ພັດສ້າງ ຄົນດີໆກໍເອົາໄປຂ້າ. ມັນສ້າງຄວາມຮຸນແຮງທຸກມື້. ຍ້ອນເຮົາຕາຍຍ້ອນລະເບີດ, ຍ້ອນລະເບີດບໍ່ທັນແຕກ. ຫຼັງສົງຄາມແລ້ວເຮົາກໍຍັງຕາຍຕໍ່. ຢາກໄດ້ເງິນເຂົາ. ໂອ້ຍ ບັກຕາຍພາກມຶງເອີຍ ບັກທອງລຸນ. ສາທຸ ບັກທອງລຸນ ໃຫ້ມຶງທໍລະມານກວ່າໝູ່ເບິດ ໃຫ້ມຶງທໍລະມານກວ່າບັກຄຳໄຕເດີ. ເວລາຕາຍກໍມຶງຕາຍຍາກໆ ໃຫ້ມຶງທໍລະມານຍາກໆ ໃຫ້ມຶງດີ້ນທຸລົນທຸລາຍ ບໍ່ໃຫ້ຕາຍໄວເດ້ ໃຫ້ຕາຍແບບດີ້ນທຸລົນທຸລາຍ ບັກທອງລຸນນີ້ນະ. ໃຫ້ມັນຕາຍແບບຍາກໆ ໃຫ້ມັນທໍລະມານ ໃຫ້ມັນເປັນເວນເປັນກຳທີ່ສຸດ. ກູຂໍຜູກເວນຜູກກຳກັບມຶງບັກນີ້ນະ. ບັກທອງລຸນນີ້ແຫຼະ ບໍ່ແມ່ນຜູ້ອື່ນ. ບັກໜ້າຊື່ນີ້ແຫຼະ ບັກໜ້າເຊີໆນີ້ແຫຼະ ບັກຫົວຮຸນແຮງນັ້ນ ບັກໜ້າເຊີໆນີ້ແຫຼະ ບັກໜ້າຕົວເມຍ ບັກໜ້າຫຼິ້ນລູກໄພ້ນີ້ແຫຼະ ບັກນີ້ແຫຼະ. ມຶງເປັນປະທານປະເທດ ແຕ່ເປັນປະທານປະເທດທີ່ບໍ່ມີກຽດສັກສີ ເປັນປະທານປະເທດໜ້າໝາ. ເຫັນບໍ່ລະ? ມຶງຈຳເອົາໄວ້ ບັກທອງລຸນ ປະຫວັດສາດຂຽນໃສ່ໜັງໝາ ບັກທອງລຸນຊາດຊົ່ວ. ບັກທອງລຸນເວນກຳ ຕະກຸນທອງລຸນຊາດຊົ່ວ ຢ່າໃຫ້ມັນໄດ້ຢູ່ດີເປັນສຸກ. ພໍ່ມັນຕາຍໄປແລ້ວ ລູກມັນກໍມັນທໍລະມານຕໍ່ ຫຼານມັນທໍລະມານຕໍ່ ພວກນີ້ນະ ພວກສີສຸລິດນີ້ນະ ຈອງເວນຈອງກຳມັນໄວ້ ເພາະບັກນີ້ເຮັດໃຫ້ປະເທດລາວຍາກຈົນມາ 50 ປີແລ້ວ ພີ່ນ້ອງ. ເຫັນບໍ່ລະ? ມຶງຈຳເອົາໄວ້ ທອງລຸນ ມຶງຈຳເອົາໄວ້. ໂລກເຂົາຂຽນໃສ່ໜັງໝາໄວ້ແລ້ວ ຊື່ມຶງນະ. ຕໍ່ໄປໃນຜາສ້ວມຊິມີຊື່ມຶງເບິດ. ບັກທອງລຸນຂາຍຊາດ, ບັກທອງລຸນທໍລະລາດ, ບັກທອງລຸນນອນນຳລູກໄພ້. ມຶງຊິມີຊື່ມຶງເບິດຢູ່ໃນຫັ້ນນະ. ແຈໃດກອກແຄ ແຈຮົ້ວໃດກໍຊິມີເບິດ. ເຮັດກັບໂຈນຕ້ອງເປັນຈັ່ງຊີ້ ອ່ອນແອບໍ່ໄດ້ ແມ່ນແທ້. ເປັນຫຍັງພີ່ນ້ອງ? ມັນສົມຄວນຕ້ອງເປັນແບບນີ້, ມັນສົມຄວນຕ້ອງຕອບໂຕ້ແລ້ວ. ເຮົານີ້ນະ tolerate ພໍແລ້ວ. On a beaucoup toléré, on a besoin de la démocratie, on a besoin de la paix, on a besoin de la réconciliation ຄວາມຖືກຕ້ອງປອງດອງ. ແຕ່ເປັນໄປບໍ່ໄດ້ພີ່ນ້ອງ, ມັນ impossible ກັບພວກໂຈນພວກນີ້ ເພາະວ່າມັນບໍ່ມີຄວາມຮູ້ສຶກເລີຍ. ມັນບໍ່ຕື່ນເລີຍນະ, ມັນບໍ່ໄດ້ຍິນເລີຍນະ. ມັນບໍ່ເຂົ້າໃຈຫຍັງເລີຍນະພີ່ນ້ອງ, ມັນບໍ່ຮູ້ເມື່ອຮູ້ຂານຫຍັງເລີຍນະ. ມັນຖືວ່າມັນເປັນເທວະດາຜູ້ດຽວມັນ. ປະຊາຊົນນີ້ເປັນງົວເປັນຄວາຍ ເປັນໝູເປັນໝາໃຫ້ມັນໃຊ້, ເປັນໝູເປັນໝາໃຫ້ມັນກົດຂີ່ຂົ່ມເຫງ, ປະເທດຊາດໃຫ້ມັນມາຂາຍຫຼິ້ນ. ແຕ່ຄຳເວົ້າຄຳຈາຂອງມັນຕອນຂ້າພະເຈົ້າຢືນນີ້ນະ, ພວກເຮົານີ້ຈະປົກບ້ານປົກເມືອງ, ຮັກສາບໍ່ໃຫ້ປະຕິການມາທຳລາຍ, ບໍ່ໃຫ້ຕ່າງປະເທດມາເອົາຊັບສົມບັດເຮົານີ້ນະ. ໂອ້ຍ ຂ້າພະເຈົ້າເວົ້າມາ ຂ້າພະເຈົ້າຊິຮາກແລະປຸ້ນທ້ອງ ພີ່ນ້ອງເອີຍ. ຂ້າພະເຈົ້ານີ້ອົດທົນທໍລະມານຢູ່ 5 ປີນຳພວກມັນນະ. ຟັງຄວາມເວົ້າ, ຟັງຄວາມສອນ, ຄົນໂງ່ມາສອນຄົນສະຫຼາດ ພີ່ນ້ອງເອີຍ. ຄົນມາສອນຂ້າພະເຈົ້ານັ້ນ ຄວາມຮູ້ ປ.3 ຂ້າພະເຈົ້ານີ້ຈົບມັດທະຍົມປີທີ 4 ແລ້ວ ພີ່ນ້ອງເອີຍ. ມັນຕ່າງລຸ້ນ ຕ່າງສະໄໝ. ຜະສົມພາສາຂ້າພະເຈົ້າກໍເປັນຕັ້ງແຕ່ຢູ່ເມືອງລາວພຸ້ນ, ມາກໍເຮັດການຕໍ່ເລີຍ ບໍ່ໄດ້ຮຽນໃດ ພີ່ນ້ອງເອີຍ. ເຫັນບໍ່ລະ? ແລະໃຜສະຫຼາດກວ່າໃຜ, ໃຜດີກວ່າໃຜ, ໃຜມີຄວາມຮູ້ກວ່າໃຜ ກໍເບິ່ງເອົາ, ໃຫ້ເບິ່ງເທົ່ານັ້ນແຫຼະ. ແລ້ວມັນມາສອນເຮົາວ່າໃຫ້ຮັກຊາດບ້ານເມືອງ, ປົກປັກຮັກສາ, ອາເມລິກາຊິມາເອົາສົມບັດເຮົາ ເພິ່ນວ່າ. ບາດດຽວນີ້ຈີນມາຂຸດເອົາໄປຈົນໝົດ, ແກວມາຂຸດໄປຈົນໝົດ, ຈົນພູຈົນຫຼອນປານຫົວຜີຫຼອນ. ຕາແຕກ ສູບໍ່ເຫັນບໍ່ ພວກຊາດໝາ, ພວກເດຍລະສານສັດ, ເດຍລະສານສັດມາເກີດ. ບາດນີ້ເບິດ, ແຕ່ກ່ອນມາທຳອິດເຂົ້າມາວັດມາວານີ້ ເວົ້າວ່າພະນີ້ເປັນກາຝາກສັງຄົມ, ພະນີ້ນອນຢູ່ນອນກິນ ເພິ່ນເວົ້າ, ພະນີ້ເປັນຂອງບໍ່ດີ ຕ້ອງລົບລ້າງ. 1975 76 ໄລ່ພະໄປໄຖໄຮ່ໄຖນາ, ໄລ່ພະສິກ ເພິ່ນເຮັດນະ. ແຕ່ສຸດທ້າຍບໍ່ສູ້ສາສະໜາ. ບາດນີ້ກັບເຂົ້າມາຫາວັດເດ້, ອົບຮົມວັດເປັນກະຊວງທຳມະການໄດ້ແມ່ນ, ອົບຮົມພະເປັນພະເລນິນໃນບາດນີ້ນະ. ພວກພະເລນິນກໍຢາກອອກມານອກໃນບາດນີ້. ພະນີ້ກໍຢາກອອກມານອກ. ພວກພະເລນິນນີ້ນະ ອອກມາແລ້ວກໍຢາກຂົນຂວາຍ, ຕົວະວ່າຊິຂຶ້ນສະຫວັນຊັ້ນຟ້າ, ຊິພາອອກຕົນຍາດໂຍມຂຶ້ນສະຫວັນຊັ້ນຟ້າ ໄດ້ບຸນຫຼາຍໆ ທານຫຼາຍໆ ແລ້ວເອົາໄປເຮັດແນວຊົ່ວ, ບໍ່ໄປເຮັດແນວດີ, ມີແຕ່ຢາກຕົວະເອົາເງິນ, ເປັນແນວນັ້ນ. ຢ່າລືມເດີພີ່ນ້ອງເດີ, ຢ່າລືມເດີ ພະເຄື່ອນໄຫວການເມືອງໃນຕ່າງປະເທດນີ້. ຂ້າພະເຈົ້າຈັບຕາຢູ່ ຢູ່ດຽວນີ້ນະ, ຈັບຕາ ຈັບຕາຢູ່.